ອົງການປົກຄອງເມືອງນາຊາຍທອງ ຮ່ວມກັບວັດພະບາດດ່ານສູງ ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ໃນວັນທີ 30 ພຶດສະພາ 2025 ທີ່ຜ່ານມາ ຢູ່ວັດພະບາດດ່ານສູງ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍມີທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງເມືອງນາຊາຍທອງ, ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ອພສ, ເຈົ້າອະທິການວັດປ່ານາຄູນນ້ອຍ, ມີພໍ່ແມ່ປະຊາຊົນກຸ່ມນ້ຳກ້ຽງ, ນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ດານິນ ດາວັນ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງນາຊາຍທອງ ໄດ້ໃຫ້ຮູ້ວ່າ ການສ້າງເມືອງນາຊາຍທອງໃຫ້ເປັນເມືອງໜ້າຢູ່ ຕາມນະໂຍບາຍ 6 ສ ໂດຍສະເພາະສຸມໃສ່ ສ ສະຫງົບ, ສ ສະອາດ, ສ ສີຂຽວ, ມີສະພາບແວດລ້ອມທີ່ດີ, ການພັດທະນາເສດຖະກິດສັງຄົມທີ່ມີຄວາມເຕີບໃຫຍ່ຂະຫຍາຍຕົວ ດ້ານພື້ນຖານໂຄງລ່າງ, ເຄຫະສະຖານ, ລະບົບສາທາລະນະປະໂຫຍດ ໄດ້ຮັບການຍົກລະດັບສູ່ຄຸນນະພາບໃໝ່ ແລະ ຂະຫຍາຍເນື້ອທີ່ປົກຫຸ້ມສີຂຽວໃຫ້ໄດ້ 75%, ຕິດພັນກັບການພັດທະນາແຫຼ່ງທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ. ດັ່ງນັ້ນ, ຫ້ອງການກະສິກຳ ແລະ ປ່າໄມ້ເມືອງ, ອົງການປົກຄອງເມືອງນາຊາຍທອງ, ຫ້ອງການແນວລາວສ້າງຊາດ, ກຸ່ມນ້ຳກ້ຽງ, ການຈັດຕັ້ງບ້ານນາຍາງ ແລະ ເຈົ້າອະທິການວັດພະບາດດ່ານສູງ ໄດ້ພ້ອມກັນຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ເພື່ອເປັນການປູກຈິດສຳນຶກໃຫ້ແກ່ເຍົາວະຊົນ ແລະ ອະນຸຊົນຮຸ່ນຫຼັງ ໃຫ້ຮູ້ຄຸນປະໂຫຍດຂອງປ່າໄມ້ ແລະ ຊັບພະຍາກອນປ່າໄມ້, ເປັນການປຸກລະດົມທົ່ວປວງຊົນ, ຫົວໜ່ວຍທຸລະກິດ, ທຸກອົງການຈັດຕັ້ງ ເຂົ້າຮ່ວມວຽກງານປ່າໄມ້, ນັບແຕ່ການກ້າເບ້ຍໄມ້, ການກະກຽມເນື້ອທີ່, ການປູກໄມ້ ໄປຈົນເຖິງການຮັກສາ ແລະ ພັດທະນາປ່າໄມ້, ແນໃສ່ເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດຍຸດທະສາດປ່າໄມ້ຮອດປີ 2030, ເພີ່ມຄວາມປົກຫຸ້ມປ່າໄມ້ໃຫ້ໄດ້ 75% ໃນທົ່ວນະຄອນຫຼວງວຽງຈັນ. ການປູກຕົ້ນໄມ້ໃນຄັ້ງນີ້ ແມ່ນປູກແບບປະສົມປະສານລະຫວ່າງໄມ້ອຸດສາຫະກຳ ແລະ ໄມ້ປະດັບ ໃນເນື້ອທີ່ 4 ເຮັກຕາ, ເຊິ່ງເບ້ຍໄມ້ທີ່ນຳມາປູກມີທັງໝົດ 1,500 ເບ້ຍ, ປະກອບມີໄມ້ຂະຍູງ, ໄມ້ດູ່, ໄມ້ຄູນ, ກັງກະເລົາ ແລະ ໄມ້ສະຟາງ. ພ້ອມນີ້ ທ່ານ ສຸລິວັນ ພົມມະຫາໄຊ ໄດ້ມີຄຳເຫັນວ່າ ຕະຫຼອດໄລຍະຜ່ານມາ, ພັກ ແລະ ລັດຖະບານ ໄດ້ຖືເອົາວຽກງານການຄຸ້ມຄອງຊັບພະຍາກອນປ່າໄມ້ ແລະ ວຽກງານປົກປັກຮັກສາສິ່ງແວດລ້ອມ ໄປຄຽງຄູ່ກັບການພັດທະນາເສດຖະກິດສັງຄົມແຫ່ງຊາດ, ໂດຍເລັງໃສ່ການສ້າງຂະບວນການປູກຈິດສຳນຶກໃຫ້ທົ່ວສັງຄົມ ມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນປ່າໄມ້, ຟື້ນຟູປ່າໄມ້ໃນແຕ່ລະປີຢ່າງເປັນຂະບວນຟົດຟື້ນ.